ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ. ເອົາມາສູ່ລອບທີສອງພີ່ນ້ອງ ລອບທີສອງທີມຍິງເດີ ລອບທີສອງ ເພາະວ່າຜ່ານມາແລ້ວຮອບໜຶ່ງແລ້ວ ການຝຶກຊ້ອມພີ່ນ້ອງ ເພື່ອໃຫ້ກຳລັງກາຍມັນເຂົ້າກັນ ມັນແຂງແຮງຂຶ້ນຕື່ມ ໃຫ້ສີພາຍເຂົ້າກັນ ສາມັກຄີກັນດີ ເຮົາຈະຕ້ອງຝຶກປະມານຫ້າມື້ພີ່ນ້ອງ. ຕ້ອງໄດ້ຕິດຕາມ ເພາະວ່າພອງມັນແຮງ.ມັນຢາກເອົາມືດໆ ພີ່ນ້ອງ ເພາະວ່າຄ່ຳລະ ຄ່ຳລະເດີພີ່ນ້ອງເດີ. ຕອນນີ້ເວລາ 5 ໂມງພີ່ນ້ອງ ເວລາ 5 ໂມງ. ເລີຍເອົາມືດໆ ພີ່ນ້ອງເອີຍ ບໍ່ແຈ້ງພີ່ນ້ອງ ຂໍໂທດຂໍອະໄພນຳ ຖ້າພາບມັນບໍ່ຊັດບໍ່ແຈ້ງ ເພາະວ່າມັນຄຶ້ມຢາກຝົນຢູ່ພີ່ນ້ອງ. ໂອ້ໂຫ ສ່ຽວນຳກັນເນາະ. ແອວຈັ່ງເຮັດເຍາະໆຢູ່ ແອວຈັ່ງເຮັດເຍາະໆຢູ່. ອອກແລ້ວ ສ່ຽວກັນແລ້ວ. ໂອ້ ພອງແຮງ ລົມແຮງ ພອງກໍເລີຍມາພ້ອມ. ຝາກຕິດຕາມເດີພີ່ນ້ອງເດີ. ໂອ້ ມືດ ຖ່າຍມາທາງນີ້ດີກວ່າ ເອົາໄຄເດີ. ທາງນັ້ນມັນເຂົ້າກັບຕາເວັນນີ້ເນາະ ກໍເລີຍມືດ. ນະ ຕີເຮືອ ເຕີມ ເຕີມເລີຍ. ໂອ້ ລົງ ຄື້ນໃຫຍ່. ຂໍຈົບຄລິບນີ້ພຽງເທົ່ານີ້ພີ່ນ້ອງ ຕິດຕາມຕອນຕໍ່ໄປ.